ນີ້. ໂດຍ. ເຮືອນຫຼັງນີ້ບໍ່? ໂດຍ. ໂອ້ຍ ປ້າ ໂອ້ໂຕ ເຮືອນເພິ່ນພີ່ນ້ອງ. ອັນນີ້ຈະນອນຢູ່ນີ້? ໂດຍ. ອຸ້ຍ ພີ່ ມາພີ້ກ່ອນ ມາພີ້ກ່ອນ. ອໍ ໂຕ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາພົບພໍ້ກັບບ່າວເນດອີກຄືເກົ່າພີ່ນ້ອງເອີຍເນາະ. ຫ່າງຫາຍໄປຫຼາຍມື້ຫຼາຍວັນພີ່ນ້ອງ ຫຼັງຈາກທີ່ບໍ່ໄດ້ລົງຄລິບພີ່ນ້ອງເນາະ ຫາຍໄປ 4 ວັນພີ່ນ້ອງເອີຍເນາະ. ເອົາ ກ່ອນໄປຮັບໄປຊົມຄລິບເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດເນາະພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນດບ້ານນາອີກແລ້ວພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເອີຍ ມື້ນີ້ກະມີເລື່ອງມາເລົ່າ ຊິມາເວົ້າມາວ່າພີ່ນ້ອງເອີຍເນາະ. ກະທາງບ່າວເນດໄດ້ໄປເຫັນຄລິບຂອງອ້າຍບາລີພີ່ນ້ອງເອີຍເນາະ. ອ້າຍບາລີມີນ້ອງຄົນໜຶ່ງພີ່ນ້ອງ ທີ່ວ່າລຳບາກສຸດໆ ພີ່ນ້ອງເອີຍເນາະ. ບ່າວເນດໄດ້ເບິ່ງແລ້ວກໍ ໂອ້ ແທບຊິແບບອັນນັ້ນພຸ້ນແຫຼະພີ່ນ້ອງ ແທບຊິນ້ຳຕາໄຫຼແທນພຸ້ນແຫຼະເນາະ. ບ່າວເນດໄດ້ເຫັນນ້ອງເພິ່ນ ຖືວ່າສຸດໆ ສຸດຕິ່ງລິງແມວພຸ້ນແຫຼະພີ່ນ້ອງເນາະ. ກະທາງນ້ອງເພິ່ນນີ້ກະປະມານ 10 ປາຍປີນີ້ພີ່ນ້ອງເນາະ ໜ້າຈະສ່ຳກັບຫຼານຂອງບ່າວເນດເນາະ ນ້ອງອຸດພີ່ນ້ອງ ທີ່ບ່າວເນດໄດ້ເອົາຄລິບເພິ່ນລົງເນາະ ທີ່ຕອນບ່າວເນດໄດ້ກັບບ້ານໄດ້ຖ່າຍຄລິບເພິ່ນລົງ ສ່ຳກັນເລີຍພີ່ນ້ອງ ກັບນ້ອງອຸດ ບໍ່ແຕກຕ່າງກັນພີ່ນ້ອງ. ຖືວ່າ ຕົ້ນໂຕພີ່ນ້ອງ ຄວາມຈ່ອຍ ຫຼືວ່າຄວາມອ້ວນອີ່ຫຍັງກໍສ່ຳກັນພີ່ນ້ອງ ແຕ່ເພິ່ນກໍບໍ່ໄດ້ອ້ວນເນາະ ເພິ່ນເປັນຄົນຈ່ອຍ ນ້ອງອຸດກໍໄດ້ ກໍບໍ່ແຕກຕ່າງກັນພີ່ນ້ອງ. ເຮົາເລີຍໄດ້ໄປເບິ່ງ ໂອ້ ພີ່ນ້ອງ ສຸດຕິ່ງລິງແມວພີ່ນ້ອງເນາະ. ອ່ະ ກ່ອນໄປຮັບໄປຊົມຄລິບຈັ່ງໃດກໍ ດຽວມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມເນາະພີ່ນ້ອງເນາະ. ກ່ອນໄປຮັບໄປຊົມຄລິບກໍຂໍອະນຸຍາດທາງຊ່ອງຂອງອ້າຍບາລີເພິ່ນເດີເນາະ ທີ່ເອົາຄລິບມາເຜີຍແຜ່ ມາຣີວິວແອັກຊັນໃຫ້ກັບພີ່ນ້ອງເຮົາໄດ້ຮັບໄດ້ຊົມພີ່ນ້ອງເນາະ. ຖ້າວ່າພີ່ນ້ອງທ່ານໃດເຫັນຄລິບນີ້ ຈະພິຈາລະນາເອົານຳກັນພີ່ນ້ອງເອີຍເນາະ. ຖ້າຜູ້ໃດຢາກຊົດຊ່ອຍນ້ອງເພິ່ນພີ່ນ້ອງເອີຍ ຖືວ່າສຸດໆແຫຼະພີ່ນ້ອງເອີຍ. ຢູ່ບ້ານນອກບ້ານນາເຮົາກໍ ໂອ້ ມີຫຼາຍພີ່ນ້ອງ ມີຫຼາຍເນາະ ກະຖືວ່າແທບຊິອັນນັ້ນແຫຼະພີ່ນ້ອງ ຢູ່ທາງຝັ່ງລາວ ຄົນທີ່ທຸກຍາກຂາດແຄນລຳບາກຫຼາຍແຮງພີ່ນ້ອງເອີຍເນາະ. ສົມມຸດໄດ້ເບິ່ງກະ ໂອ້ ແທບນ້ຳຕາຕົກໃນເລີຍພີ່ນ້ອງເນາະ. ອ່ະ ພີ່ນ້ອງ ຕົວນີ້ກະລືມຊື່ນ້ອງເພິ່ນແຫຼະພີ່ນ້ອງເອີຍເນາະ ຈັກຊື່ນ້ອງເພິ່ນແນວໃດພີ່ນ້ອງ. ຈັ່ງໃດກະດຽວໄປເບິ່ງໄປຊົມ ໄປຮັບໄປຊົມໃນຄລິບຂອງອ້າຍບາລີເພິ່ນພີ່ນ້ອງເອີຍ. ນ້ອງເພິ່ນກະ ໂອ້ ເບິ່ງແລ້ວກະຕາລຸກໂຕພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກະດີ ໄປເບິ່ງໄປຊົມນຳກັນພີ່ນ້ອງເນາະ. ໄປພີ່ນ້ອງເອີຍ ດຽວບ່າວເນດຊິເອົາຄລິບຂອງອ້າຍບາລີໃຫ້ເບິ່ງເນາະ. ນີ້ພີ່ນ້ອງ ນ້ອງເພິ່ນກະເປັນຄົນນ້ອຍໆຈ່ອຍໆ ພີ່ນ້ອງ ກະສ່ຳກັນເລີຍກັບນ້ອງອຸດພີ່ນ້ອງ ຫຼານຂອງບ່າວເນດເອງນີ້ແຫຼະ ທີ່ວ່າຊ່ວງໜຶ່ງນີ້ບ່າວເນດໄດ້ກັບບ້ານກະໄດ້ຖ່າຍຄລິບນຳເພິ່ນຢູ່ພີ່ນ້ອງເອີຍເນາະ ນຳນ້ອງອຸດເພິ່ນນັ້ນແຫຼະ ທີ່ວ່າອ້າຍບ່າວຈັນເພິ່ນເຄີຍໄດ້ໄປຖ່າຍຄລິບນ້ອງເພິ່ນ ແລ້ວກະມີຜູ້ຫຼັກຜູ້ໃຫຍ່ຍື່ນມືເຂົ້າມາຊ່ອຍ ກໍເລີຍທາງອ້າຍເພິ່ນກໍເລີຍເປັນສະພານບຸນໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນ ນ້ອງອຸດກໍໄດ້ພີ່ນ້ອງເອີຍ ຈັ່ງມີເຮືອນມີຊານຢູ່ທຸກມື້ນີ້ພີ່ນ້ອງເອີຍເນາະ ນ້ອງອຸດກໍໄດ້ ກະຜູ້ຫຼັກຜູ້ໃຫຍ່ຊ່ອງທາງຂອງອ້າຍບໍ່ຈັນເພິ່ນພີ່ນ້ອງເອີຍ ທີ່ໄດ້ຊ່ວຍເຫຼືອຊ່ອງທາງຂອງນ້ອງອຸດເນາະ ຫຼາຍໆຄົນກໍອາດຊິຮູ້ຈັກເນາະພີ່ນ້ອງເນາະ ກັບເຄສນີ້ເນາະ ເຄສຫຼານຊາຍຂອງບ່າວເນີດເອງພີ່ນ້ອງເອີຍເນາະ ຕັ້ງແຕ່ດົນແລ້ວ ທີນີ້ກໍຜ່ານໄປຫຼາຍປີແລ້ວພີ່ນ້ອງເອີຍເນາະ ເຮືອນກໍຈົນແລ້ວຈົນຫຍັງແລ້ວ ຈົນຢູ່ແລ້ວພີ່ນ້ອງ ຢູ່ແລ້ວໄປກໍຜ່ານໄປກໍ 2 ປີແລ້ວບໍ່ຈັກ ຫຼືວ່າ 3 ປີແລ້ວບໍ່ຈັກພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ດຽວໄປເບິ່ງໄປຮັບໄປຊົມຄລິບຂອງນ້ອງເພິ່ນພີ່ນ້ອງ ວ່າທີ່ໄປທີ່ມາເປັນຈັ່ງໃດເນາະ ກໍໄປຟັງນຳກັນພີ່ນ້ອງ. ໂອເຄພີ່ນ້ອງ. ຢູ່ໝ່ອງໃດຫຳ? ໃສໂຕໃດ? ນີ້ ໃສອັນໃດ? ອັນນີ້? ໂດຍ. ເຮືອນຫຼັງນີ້ບໍ່? ໂດຍ. ໂອ້ຍ ປ້າ ໂອ້ໂຕ ເຮືອນເພິ່ນພີ່ນ້ອງ. ອັນນີ້ຈະນອນຢູ່ນີ້? ໂດຍ. ໂອ້ຍ ພີ່ມາພີ້ກ່ອນ ມາພີ້ກ່ອນ. ອໍ ຊື້ເຂົ້າບໍ່ມີເງິນ. ບໍ່ມີເງິນຊື້ເຂົ້າ. ໂດຍ. ມີເງິນກໍໄປຊື້ເຂົ້າບໍ່ລູກ? ໂດຍ. ອໍ ຂຶ້ນກ້ວຍ ຂຶ້ນກ້ວຍ ຊື້ເຂົ້າ. ຂຶ້ນກ້ວຍແລ້ວກໍຊື້ເຂົ້າ. ໂດຍ. ເພິ່ນກໍຫິວ ພໍລ້ຽງຂະໜົມໃຫ້ກໍກິນ. ບໍ່ໄດ້ເປັນແຕ່ເອົາແລ້ວບາດນີ້. ມັນແບບວ່າ ໂອ້ ເຮືອນເຈົ້ານີ້ກໍ ໂອ້ ແຕ່ ຢ່າດອກ ດຽວຈັກໜ່ອຍນະບ່າວຊິຂຶ້ນໄປເບິ່ງ. ໂດຍ. ເຫັນແລ້ວກໍສຸດຕິ່ງລະ. ນັ່ງຢູ່ນີ້ກ່ອນນະບ່າວ ຄຸຍນຳກ່ອນຈັກໜ່ອຍ. ຍາມໃດຢູ່ຍາກສຸດເຮືອນເຈົ້ານີ້ລູກ? ຍາມຝົນ ຍາມແລ້ງ ຍາມໜາວ? ໂດຍ. ຍາມໃດຢູ່ລຳບາກ? ຍາມຝົນແມ່ນບໍ່? ໂດຍ. ຝົນຕົກນີ້ເຈົ້າຢູ່ໄດ້ບໍ່ນີ້ແບບນີ້? ບໍ່ໄດ້ເດ້. ຢູ່ບໍ່ໄດ້ເລີຍ. ໄປຢູ່ໃສບັດນີ້ລູກ ຢູ່ບໍ່ໄດ້ນີ້? ໄປເຮືອນ. ຢູ່ໃນເຮືອນນີ້? ໂດຍ. ປຽກເບິດແລ້ວນີ້ເນາະ ເຮືອນຊານນີ້ເນາະ. ຝົນຕົກນີ້ເນາະລູກເນາະ. ວ້າ ຕິດໂຕ ສຸດຕິ່ງກະດິ່ງແມວ. ມັນເຊ ມັນສະຫຼຸປຸໂປ່ງເບິດແລ້ວນະ ເລີຍເບິ່ງນະ. ອໍ ບໍ່ໄດ້ເປັນແຕ່ເອົາ ພີ່ນ້ອງເອີຍ ສະພາບເຮືອນຂອງນ້ອງເພິ່ນ ກະບະກະເບາະ. ໄປ ຂຶ້ນໄປເບິ່ງເທິງປະ ໃຜຢູ່ເທິງປະ ໄປຄຸຍນຳນ້ອງປະ ຂຶ້ນໄປເບິ່ງເທິງກ່ອນປະ. ຕິດໂຕ. ດຽວຮັບຖ້າໃຫ້ແດ່. ໂອ້ ທາງຂຶ້ນເດ້ນີ້ພີ່ນ້ອງ. ນີ້ຫົວບັນໄດ ຢຽບໄດ້ຢູ່ບໍ່ພີ່ນ້ອງ? ຮູ້ສຶກຄື ເອົາລວດມັດເອົາຫິງໄວ້ກະຖືກ ຕ້ອງຄ່ອຍໆກະຍິງຂຶ້ນ. ໂອ້ຍ ປຶບ ນີ້ ສະພາບເຮືອນຂອງນ້ອງເພິ່ນພີ່ນ້ອງເອີຍເນາະ. ມັນກໍເປັນຕາຮັກອີ່ຫຼີໂລະ ຫຳເອີຍ. ປາດໂທ້ ແມ້ແຕ່ຫົວບັນໄດກໍຍັງແບບວ່າ ຍັງເອົາເຊືອກເອົາຫຍັງຜູກລຶມໄວ້ຢູ່ກະຖືກ ເອົາລວດມັດເອົາ. ເຈົ້ານອນຢູ່ໃສຫຳ? ນອນທາງນີ້. ນອນຢູ່ໃນຫັ້ນ. ໂດຍ. ພໍ່ແມ່ນອນໃສລູກ? ນີ້. ເບິ່ງກ່ອນ. ໂອ້ຍ ອັນນີ້ກໍເອົາປູມັດໄວ້ກະທຶກນີ້. ສົ້ງເນາະ ເພິ່ນກໍຂາດ ແຕ່ໃສ່ສົ້ງກ່ອນບໍ່? ມີສົ້ງອີກບໍ່? ແຕ່ຫຍັບເຂົ້າໄປຈັກໜ້ອຍກໍໄດ້ ອາດຊິທຳ ໂອ້ຍ ເຕະຮອດສຽດຮອດຫຍັງໄປເບິດແລ້ວພີ່ນ້ອງເອີຍ. ໂອ້ຍ ນ້ອງເພິ່ນຍິ້ມ ໂອເຄ ສຸດຕິ່ງກະດິ່ງແມວຫຳເບິ່ງ ເລື່ອງດ່າງ ເລື່ອງດ່າງເດີ. ດຽວໃຫ້ນັ່ງກ່ອນ. ໄປຫາໝ່ອງນັ່ງກໍທັງຍາກ. ກິນເຂົ້າກັບຫຍັງມື້ເຊົ້ານີ້ຫະ? ກິນປາ ກິນກັບປາ. ປາ ໃຜໄປຫາ ເຈົ້ານີ້ບໍ່? ຂ້ອຍ. ເຈົ້າໄປຫາ ໄປຫາມື້ໃດຫະ ປາອັນກິນມື້ເຊົ້ານີ້ນະ? ໂອ້ ມື້ວານນີ້ເຈົ້າໄປບໍ່ ໄປຫາປາວານນີ້? ໂດຍ. ມື້ວານນີ້ກໍໄປຄືກັນບໍ່? ໂດຍ. ນີ້ເນາະ ມື້ອື່ນໄປບໍ່ ມື້ອື່ນນີ້? ໄປ. ໄປ. ໂອ້ຍ ດຸອີ່ຫຼີເນາະ ເພາະວ່າກໍບໍ່ ເຮັດກິນເຮັດຢາກຢູ່ນີ້ເລີຍບໍ່ລູກ? ໂດຍ. ຢູ່ນຳກັນນີ້ເບິດເລີຍ. ປາດໂທ້ ພໍ່ແມ່ລາວບໍ່ຢູ່ເຮືອນເນາະ ບໍ່ເຫັນເລີຍ ພີ່ນ້ອງໄປທາງໃດ? ໄຮ່ເຈົ້າຢູ່ທາງໃດ ໄຮ່ເຈົ້າ? ໂອ້ ເອົາ ແມ່ເຈົ້າເຮັດໄຮ່ບໍ່? ບໍ່ແມ່ນ ບໍ່ແມ່ນໄຮ່ປູກເຂົ້າຫັ້ນນະລູກ. ທາງໃດ ໄປທາງໃດ? ເດ້ ຫຼາຍຢູ່ບໍ່? ບໍ່ ບໍ່ໄດ້ຫຼາຍ. ໄດ້ຈັກສອບປີກາຍນີ້? ບໍ່ຮູ້ ບໍ່ຮູ້ເທື່ອ. ໂດຍ. ໃຊ້ເຂົ້າເຈົ້າ ເຂົ້າເຈົ້າເບິດຍັງສ່ຳໃດເຂົ້າ? ເຂົ້າຂ້ອຍ ອັນນີ້ ໂດຍ ອັນນີ້ຊື້ເອົາບໍ່ນີ້? ຊື້. ເບິດນີ້ກໍແລ້ວບໍ່? ເບິດເທົ່ານີ້ບໍ່? ໂດຍ. ເບິດນີ້ກໍ ເບິດນີ້ກໍແມ່ນເບິດເລີຍ. ໂດຍ. ເບິດນີ້ກໍຊື້ເອົາໃໝ່ບັດນີ້. ໂອ້ຍ ກະບະກະເບາະ. ອັນໃຜນອນຕໍ່ຢູ່ຫັ້ນຊະລູກ? ແມ່ ແມ່ເຈົ້າ ກັບນ້ອງ ແມ່ກັບນ້ອງ. ໂດຍ. ນ້ອງນ້ອຍໆນະ ຜູ້ນ້ອຍໆນະບໍ? ໂດຍ. ພໍ່ເຈົ້ານອນໃສບັດນີ້? ນີ້ ນອນນຳກັນກັບເຈົ້ານີ້? ໂດຍ. ຈັກຄົນນອນລຽງກັນນີ້ລູກ? ສອງ ສອງ ຮະ? ສອງ ຂ້ອຍສາມ. ໝ່ອງເຈົ້ານີ້ສາມ ຢູ່ພຸ້ນນະສອງ. ໂດຍ. ກະບາບກະເບາະ ປາ ແຕ່ວ່າມາ ບໍ່ຈັກແນວຊິເວົ້າເລີຍນະພີ່ນ້ອງ ເຫັນເຮືອນນ້ອງຫຼ້າເພິ່ນ ແຕ່ສຸດຕິ່ງກະດິ່ງແມວແຮງ. ແຕ່ວ່າກະດຸໄດ໋ ບັກຫຳເພິ່ນນີ້ກະໄປຕະຫຼອດ. ຈັກປີເກາະອາຍຸເຈົ້າ? ບໍ່ຮູ້ ບໍ່ຮູ້ຊ້ຳ. ໂດຍ. ເຈົ້າມີເອື້ອຍບໍ່? ມີ. ເອື້ອຍເພິ່ນເອົາຜົວແລ້ວບໍ່? ໂດຍ. ເພິ່ນໄປຢູ່ບ້ານໃດຕອນນີ້? ຢູ່ຫັ້ນ ໂດຍ. ເອື້ອຍເຈົ້າຫັ້ນວ່າຊື່ນາງລຽນ ນາງລຽນນະບໍ່? ໂດຍ. ເອື້ອຍເຈົ້າບໍ່ນັ້ນ ເອື້ອຍແທ້ໆເລີຍບໍ່ລູກ? ໂດຍ. ເພິ່ນເອົາຜົວແຕ່ເຫິງແລ້ວບໍ່? ໂດຍ. ຈັກເດືອນແລ້ວເພິ່ນເອົາຜົວ? ບໍ່ຮູ້ ບໍ່ຮູ້ຄືກັນ. ໂດຍ. ສາດເຈົ້າ ອັນນີ້ຂາດ. ໃສ່ຜ້າຫົ່ມເຈົ້າເດ້ລູກ ຜ້າຫົ່ມເຈົ້າຢູ່ໃສ? ໃສ່ຜ້າຫົ່ມ ນີ້ ມຸ້ງອັນນັ້ນນະ ມຸ້ງ ເພິ່ນເອີ້ນມຸ້ງ ຜ້າຫົ່ມຫັ້ນນະ ຜ້າຫົ່ມ ອັນນີ້ບໍ່? ໂດຍ. ພວກມອນແມນກໍແມ່ນວ່າຂາດເບິດແລ້ວນະ ທາງນັ້ນກໍທະລຸປູໂປ່ງ ຜູ້ເຮືອນຄົວເຮືອນເຄຍເພິ່ນກໍໄດ້. ກະບະກະເບາະ ມື້ແລງນີ້ກໍກິນປາ ມື້ແລງນີ້ກໍໄດ້ຕິຫຳ ກິນປາ ໄປຫາຫັ້ນແລ້ວບໍ? ໂດຍ. ອັນນັ້ນເດີ ອັນນັ້ນນ້ຳກິນເຈົ້າເອົາມາແຕ່ໃສນີ້? ມາຢູ່ພຸ້ນ ຢູ່ພຸ້ນ. ນ້ຳບາດານ ຫຼືນ້ຳຫ້ວຍ ຫຼືນ້ຳຫຍັງລູກ? ນ້ຳຫ້ວຍ ນ້ຳຫ້ວຍ. ໂດຍ. ໄປຕັກເອົາເນາະ. ໂດຍ. ເຈົ້າອາບນ້ຳຢູ່ໃສຫຳ? ນ້ຳຢູ່ພຸ້ນ. ອາບນ້ຳຫ້ວຍຄືກັນອີກ ອາບກໍໄດ້. ໂດຍ. ໂອ້ຍ ກະບາບກະເບາະ ສຸດຕິ່ງກະດິ່ງແມວເລີຍນະ. ເຈົ້າເຈັບຕີນບໍ່? ເຈັບ. ໜາມປັກບໍ່? ໂດຍ. ໄປຫາປາເດ້. ເອີຍ ຈ່ອຍຊ້ຳ ນ້ອງເພິ່ນນີ້ກໍໄດ້. ຈ່ອຍແຕ່ເວົ້າໜຶ່ງເລີຍ. ບໍ່ສຽງດັງລູກ ງຽບໆ ງຽບໆ ແດ່. ເວົ້າໜຶ່ງ. ຫຼາຍແຮງ ກະບາບກະເບາະເພິ່ນ ອຶກກະທຶກຢູ່. ຢູ່ກິນກັນໄດ້ ບໍ່ຢາກຮອດ ບໍ່ຈັກຮອດແນວຊິເວົ້າແຫຼະ ເວົ້າອີ່ຫຼີກໍໄດ້ ເຫັນແລ້ວກໍໄດ້. ເຈົ້າເຮັດຫຍັງເປັນແດ່ຄັບ? ໜຶ້ງເຂົ້າເປັນບໍ່? ບໍ່ຮູ້. ບໍ່ ເຈົ້າໜຶ້ງເຂົ້າເປັນບໍ່? ໜຶ້ງເປັນຢູ່ບໍ່? ເປັນ. ເປັນຢູ່. ປວດແຂ້ງບໍ່? ເອີຍ ໄປຫາປາເບິດມື້ ກະບາບກະເບາະ. ຄຸຖັງກະລະມັງເພິ່ນກະນີ້ ບໍ່ໄດ້ເປັນຕາເອົາເບິດເລີຍນະ. ເສື້ອຜ້າໜ້າແພລາວກໍຈັກຢູ່ໃສ ບໍ່ໄດ້ເບິ່ງ ໝ່ອງໃດເສື້ອຜ້າໜ້າແພນ້ອງເພິ່ນ ມີເສື້ອພໍ່ເຈົ້າ. ຈະມີເສື້ອຈັກໂຕຫະ? ບໍ່ຮູ້. ບໍ່ ເສື້ອເຈົ້າຫັ້ນນະ ເສື້ອເຈົ້າມີຈັກໂຕ? ນີ້ມີຈັກອັນ? ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ປະມານສອງສາມນີ້. ນ້ອງເພິ່ນກໍບໍ່ຄ່ອຍຮູ້ພາສາລາວ ບາດນີ້ໃຜເປັນພາສາລາວນີ້? ແມ່ເຈົ້າຢູ່ໃສ? ໃສແມ່ເຈົ້າ? ຢູ່ພຸ້ນ. ຢູ່ລຸ່ມບໍ່? ໄປຮ້ອງເພິ່ນມາ ຮ້ອງເພິ່ນມາດູ ຮ້ອງເພິ່ນມາເບິ່ງດູ ຮ້ອງລາວມາເບິ່ງດູ ຂຶ້ນມາພີ້. ໃສນ້ອງ ນ້ອງຜູ້ຂາຍປາຫັ້ນເດ? ບໍ່ແມ່ນນ້ອງຜູ້ໄປຫາປານຳກັນ ກະນ້ອງເຈົ້າແທ້ໆບໍ່? ໂດຍ ນ້ອງເຈົ້າແທ້ໆຄືກັນນີ້. ເສື້ອສາດເພິ່ນກໍບໍ່ໄດ້ເປັນຕາເອົາ ແມ່ລາວກໍຄາລູກນ້ອຍ. ເບິ່ງລາວຊິມາໄດ້ຢູ່ບໍ່? ກະບາບກະເບາະ. ຢູ່ໄດ້ບໍ່ ເບິ່ງຜູ້ນ້ອຍ. ຢູ່ບໍ່ ໝໍນ້ອຍ? ແມ່ຜູ້ນີ້ຕິ ຜູ້ນີ້ບໍ່ ນ້ອງນ້ອຍເຈົ້າເວົ້ານະ? ນີ້ ໃຫ້ນ້ອງກ່ອນ ມັນຈັ່ງບໍ່ດື້. ສະບາຍດີ ສະບາຍດີ. ເຮືອນເຈົ້າບໍ່ນີ້? ເຮືອນບໍ່ນີ້? ເຮືອນ. ແມ່ນັ່ງລຽນ. ແມ່ຂອງນ້ອງເພິ່ນ ພີ່ນ້ອງເນາະ. ພໍຈື່ຢູ່ ຈື່ຢູ່ ຈື່ແລ້ວ. ບາດນີ້ຕະກີ້ນ້ອງເພິ່ນເວົ້າວ່າ ເຮືອນເຮົາທຸກຍາກວ່າຊັ້ນນະ ເພິ່ນເຫັນເພິ່ນໄປຫາປາ ກໍເລີຍຕາມມາເບິ່ງ ແລ້ວມາແລ້ວເພິ່ນວ່າ ປ້າ ພິລຶກພິລືເຮືອນຊານກໍໄດ້. ພີ່ນ້ອງເອີຍ ນາງລຽນຫັ້ນເອົາຜົວແລ້ວຕິ? ເອົາຜົວແລ້ວ ເອົາແລ້ວ. ເອົາແຕ່ເຫິງແລ້ວ. ຈັກເດືອນແລ້ວເພິ່ນເອົາຫະ? ແຕ່ງດເຂົ້າ ຮູດເຂົ້າ. ແຕ່ຮູດເຂົ້າ ເຫິງເຕີບແລ້ວ. ແຕ່ງກິນດອງແລ້ວບໍ່? ຍັງບໍ່ມີຮອດແນວແຕ່ງຊ້ຳ. ເຮົາອຸກອັ່ງເປັນລູກແມ່ລູກເອີຍ ເຂົາເປັນກໍບໍ່ມີ ເຮົາລະຍາກ. ແຕ່ງເຈີພໍ່ແມ່ແຕ່ບໍ່ແຕ່ງ ບໍ່ມີເງິນແຕ່ງ ເຊື່ອເຮົາໄປແບບນີ້ຕະດອງເອີຍ. ເງິນຄຳເຮົາໄປຢາກໄດ້ເອີຍ ມາຕະດອງໄປບໍ່ມີເຈີ ເຮົາຢາກໄດ້ແບບໝູ່ຫັ້ນ ຂຶ້ນເຮືອນແມ່ແນ່ ລະແຕ່ງເຈີ ເຮົາບໍ່ຂຶ້ນເດ້ ຂຶ້ນແມ່ແນ່ເດ້. ນ້ອງເພິ່ນກໍມີເອື້ອຍ ພີ່ນ້ອງເອີຍເນາະ ແຕ່ວ່າເອົາຜົວແລ້ວເນາະ ຂຶ້ນເຮືອນບໍ່ໄດ້ ໂດຍ ເວົ້າງ່າຍໆຊະ. ແລ້ວບັດນີ້ແຫຼະ ລູກເຂີຍເພິ່ນກໍທຸກຍາກຄືກັນ ລູກເຂີຍກໍບໍ່ມີຄືກັນ ກັນຄືແມ່ນີ້ແຫຼະເນາະ ເຂົາເປັນກໍບໍ່ມີ ຄົນຢູ່ກໍບໍ່ມີ. ຄິດຮອດລູກຈົນຈະຕາຍ. ຄິດຮອດລູກສາວ. ຄິດຮອດ. ຄັນວ່າແຕ່ງງານແລ້ວເພິ່ນມາຢູ່ນຳກັນພີ້ບໍ່? ຢູ່ເຮືອນພໍ່ແມ່ມັນ ຢູ່ເຮືອນຜົວພຸ້ນ. ຈ້າ. ແຕ່ກ່ອນແຫຼະ ບໍ່ມີໃຜເອົາລູກ ເຮົາເອົາເອງ. ຜົວກໍເຮັດ ເຮົາກໍເອົາລູກ. ເງິນກໍບໍ່ມີລູກເອີຍ ມີອຸ້ມລູກ ເຂົ້າຊ່ຳນີ້ ມັນອັນລູກ. ເຮົາກໍ ເຮົາເວົ້າທຸກຄົນຍາກແດ່ ເຈັບໃຈແດ່ ໂອ້ ຢາກໄຫ້ລູກເອີຍ. ເອົາໄມ້ມາໃຫ້ອ້າຍແດ່ ນຳຄໍເຈົ້ານະ ໄມ້ນຳຄໍເຈົ້ານະ ນີ້ໆ ປີກອອກ ປີກອອກ ເອີ ໃສ່ແມ່ເຈົ້າ. ແມ່ປູກເຂົ້າລູກເອີຍ ປູກເຂົ້າແລ້ວຈະເພິ່ນໄດ້ຕອກເອົາ ເຈົ້າເຂົ້າເອີຍ ອາກີໄປບ່ອນອາກີໂຕ ເພິ່ນໄດ້ຕອກຫ້ຳ ໂອ້ ພະຍາດລູກເອີຍ. ມອງ ລູກເອີຍ ມອງເພິ່ນໃສ່ປາ ອັນນ່າ ເຈົ້າໄປປູກເຂົ້າລະຝົນບໍ່ໄດ້ຕົກຫ້ຳເຂົ້າຊ້ຳ ເຂົ້າກໍບໍ່ງາມບາດນີ້ ຄວາມໝາຍວ່າ ໝົດອັນຕາຍລູກ ຕາຍເບິດແລ້ວ ຕາຍເອີຍ ເພິ່ນບໍ່ໄດ້ຕົກແດດນີ້. ແມ່ເຮົາຊັກໃຫ້ເຂົ້ານີ້ບໍ່ໄດ້ກິນ. ກໍໄປກໍຝົນຕົກຊິຊັກແລ້ວກໍຕາຍຫັ້ນ ຊັກແລ້ວເສຍ. ພີ່ນ້ອງເອີຍເນາະ ຖືວ່າໜັກສຸດໆແລ້ວ ພີ່ນ້ອງເອີຍເນາະ ຍັງຄິດທາງນອກເພິ່ນກໍໄດ້ ຈັກແມ່ນຊິວ່ານະ ພີ່ນ້ອງເນາະ. ແລ້ວກໍ ອັນນີ້ກໍຂໍເອົາຄລິບຂອງອ້າຍເພິ່ນມາເຜີຍແຜ່ໃຫ້ພີ່ນ້ອງໄດ້ເບິ່ງເນາະ ລົງທາງໂຊຊຽວ ພີ່ນ້ອງເອີຍ ກໍພິຈາລະນານຳກັນເນາະ ພີ່ນ້ອງເນາະ. ທາງໃດກໍຝາກພໍ່ແມ່ພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ໃຈບຸນທຸກໆທ່ານເນາະ ໃຜທີ່ເຫັນຄລິບນີ້ເນາະ ກໍຝາກເຄສຂອງນ້ອງເພິ່ນແດ່ ພີ່ນ້ອງເອີຍເນາະ ຖືວ່າໜັກສຸດໆແລ້ວແຫຼະ ພີ່ນ້ອງເອີຍ. ກໍຖ້າວ່າພໍ່ແມ່ພີ່ນ້ອງທ່ານໃດ ຜູ້ຫຼັກຜູ້ໃຫຍ່ທ່ານໃດທີ່ວ່າຢາກຊົດຊ່ອຍນ້ອງເພິ່ນເນາະ ພີ່ນ້ອງເນາະ ກະຍິນດີ ພີ່ນ້ອງເອີຍ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວລີເພິ່ນໄດ້ ພີ່ນ້ອງເອີຍເນາະ. ກະຄລິບນີ້ກໍຊິມີປະມານນີ້ແຫຼະເນາະ ພີ່ນ້ອງເນາະ ດຽວຕິດຕາມເບິ່ງຕໍ່ໄປ ພີ່ນ້ອງເອີຍເນາະ. ວັນນີ້ກໍຊິມານຳສະເໜີຄ່າວໆປະມານນີ້ກ່ອນ ໄວ້ເຈີກັນຄລິບໜ້າ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ວັນນີ້ກໍຈະຂໍຕົວລາໄປກ່ອນ ພີ່ນ້ອງເອີຍ ເດິກແລ້ວ ພີ່ນ້ອງເອີຍ ຊິຫຼັບຫານອນເນາະ ເພາະວ່າມື້ອື່ນ ວັນນີ້ກໍສູ້ວຽກສູ້ງານຄືເກົ່າ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນ ພີ່ນ້ອງ ຂອບອົກຂອບໃຈ FC ທຸກໆທ່ານເນາະ ທີ່ໃຫ້ກຽດເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງເອີຍ. ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ວັນນີ້ກໍຂໍຈົບພຽງເທົ່ານີ້ກ່ອນ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ຖ້າຫາກວ່າວັນນີ້ເຮັດຜິດພາດປະການໃດ ຕ້ອງຂໍໂທດຂໍອະໄພ ພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ ກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງ. ບາຍບາຍ ພີ່ນ້ອງ ພົບພໍ້ກັນຄລິບໜ້າເນາະ.